ນ້ອງຊື່ຝົນ ອາຍຸ 18 ປີ ກຳລັງຊິເຂົ້າ 19 ປີ. ມື້ນີ້ນີ້ອອກມາເປີດໃຈເນາະ. ໂດຍ. ຄັ້ງແລກແມ່ນບໍ່? ແມ່ນ. ອອກມາເປີດໃຈໃນມື້ນີ້ນີ້ ນ້ອງພ້ອມສ້າງຄອບຄົວເລີຍບໍ່? ພ້ອມ. ພ້ອມເນາະ. ໂດຍ. ແລະຄົນທີ່ຊິເຂົ້າມາຫານ້ອງນີ້ ນ້ອງຕ້ອງຈຳກັດບໍ່ວ່າເພິ່ນນີ້ອາຍຸເທົ່າໃດ ເປັນຄົນທາງໃດ? ອັນນີ້ສ່ວນຂອງນ້ອງບໍ່ຈຳກັດ ແລ້ວກະຂໍແຄ່ວ່າຈິງໃຈ ແລ້ວກະພ້ອມທີ່ຊິມີນ້ອງ. ໂດຍ ສະບາຍດີ. ປ້າ ຜູ້ຈົບຜູ້ງາມອີກແລ້ວທຸກຄົນມື້ນີ້. ອ່ະ ໂອເຄເນາະນ້ອງຫຼ້າເນາະ ມາເຈີກັນເປັນຄັ້ງແລກເນາະ. ໂດຍ. ແນະນຳຊື່ແດ່ດູນ້ອງຫຼ້າ. ນ້ອງຊື່ຝົນ ອາຍຸ 18 ປີ ກຳລັງຊິເຂົ້າ 19 ປີ. ໂອ້ ນ້ອງຝົນ ອາຍຸ 18 ຊິເຂົ້າ 19 ເດືອນໃດຮອດ 19? ເດືອນ 10. ໂອ້ ຍັງອີກດົນຢູ່ເນາະ. ແມ່ນ. ຮຽນຈົບແລ້ວ? ຮຽນຈົບແລ້ວ. ໂອ້ ຮຽນຈົບແລ້ວເນາະ ປັດຈຸບັນນີ້ເນາະ. ໂດຍ. ແບບບໍ່ໄດ້ໄປຮຽນຕໍ່ຫຼືຫຍັງບໍ່ນ້ອງຫຼ້າ? ບໍ່ ນ້ອງບໍ່ໄດ້ຮຽນຕໍ່. ກໍຖືວ່າຈົບ ມ.7 ເນາະ. ໂດຍ. ແລະປັດຈຸບັນນີ້ນ້ອງໄດ້ເຮັດວຽກເຮັດງານຫຍັງຢູ່ບໍ່ຊະ? ນ້ອງເຮັດເປັນຮ້ານ PR ນ້ອງເປັນ PR. ໂອ້ ຢູ່ໃສນ້ອງຫຼ້າ? ຢູ່ໃນເຊໂນນີ້ແຫຼະເອື້ອຍ. ອໍ ໂດຍ. ປະ ຜູ້ຈົບຜູ້ງາມ ຜູ້ບ່າວຄົງຊິຈີບຫຼາຍແທ້ນ້ອງຫຼ້າ ມີບໍ່? ມີ ແຕ່ກະບໍ່ຄ່ອຍຫຼາຍປານໃດ. ແລ້ວບໍ່ຖືກໃຈນ້ອງແດ່ບໍ່ຊະ? ກະມີຄົນຖືກໃຈ ແຕ່ກະເຂົາກະເຂົ້າມາຊ່ວງໜຶ່ງເຂົາກະໄປ. ບໍ່ມີຜູ້ຈິງໃຈນຳ. ແມ່ນ. ໂດຍ. ກະຖືວ່າເຄີຍໂອ້ລົມຜູ້ບ່າວຢູ່ເນາະ. ແມ່ນ. ຄືມື້ນີ້ນີ້ອອກມາເປີດໃຈເນາະ. ໂດຍ. ຄັ້ງແລກແມ່ນບໍ່? ແມ່ນ. ຕື່ນເຕັ້ນບໍ່? ຕື່ນເຕັ້ນ ແລ້ວກະຮູ້ສຶກແບບວ່າໃຈໜຶ່ງກະດີໃຈ. ດີໃຈ ຊິໄດ້ມີ ຈັ່ງໃດ ອະນາຄົດ ໃຈດີຊັບພອດ. ໂດຍ ໂດຍ. ຢາກມີແບບນີ້ແມ່ນບໍ່? ແມ່ນ. ຢາກມີຄົນດູແລ ຄົນຊັບພອດ. ໂດຍ. ໂອເຄຊະນ້ອງຫຼ້າ ດຽວເອື້ອຍຊິຖາມເນາະ ຄືນ້ອງອອກມາເປີດໃຈໃນມື້ນີ້ນີ້ ນ້ອງພ້ອມສ້າງຄອບຄົວເລີຍບໍ່? ພ້ອມ. ພ້ອມເນາະ. ໂດຍ. ແລະຄົນທີ່ຊິເຂົ້າມາຫານ້ອງນີ້ ນ້ອງຕ້ອງຈຳກັດບໍ່ວ່າເພິ່ນນີ້ອາຍຸເທົ່າໃດ ເປັນຄົນທາງໃດ? ອັນນີ້ສ່ວນຂອງນ້ອງບໍ່ຈຳກັດ ແລ້ວກະຂໍແຄ່ວ່າຈິງໃຈ ແລ້ວກະພ້ອມທີ່ຊິມີນ້ອງ. ໂອ້ ຖືວ່າບໍ່ມີຫຍັງດາຍເນາະ. ແມ່ນ. ໂອ້ ຖ້າເກີດວ່າຄົນໃດທີ່ວ່າຮູ້ສຶກວ່າຢາກມີນ້ອງເປັນແຟນເນາະ ຫຼືວ່າຢາກໄດ້ນ້ອງນີ້ເປັນພັນລະຍາໃນອະນາຄົດ ແລະແບບໃນການໂອ້ລົມກັນນີ້ໃຊ້ເວລາດົນນານບໍ່ນ້ອງຫຼ້າ? ອັນນີ້ກະແລ້ວແຕ່ວ່າເຂົາຊິເຂົ້າມາເຮັດໃຫ້ເຮົາພູມໃຈ ຫຼືວ່າເຮັດໃຫ້ເຮົາຖືກໃຈຕອນໃດ. ຂຶ້ນຢູ່ກັບທາງເພິ່ນອີກ. ແມ່ນ. ໂອ້ ຖ້າເກີດວ່າເພິ່ນນີ້ເຮັດໃຫ້ນ້ອງປະທັບໃຈ ຫຼືພູມໃຈໄວ ຖືວ່າຕັດສິນໃຈຄົບຫາເປັນແຟນເລີຍ. ແມ່ນ. ໂດຍ. ໃຜເດຊິເປັນຄົນໂຊກດີເນາະ ໄດ້ນ້ອງຝົນໄປຄອບຄອງ. ໂດຍ. ປ້າ ເພິ່ນຊິບໍ່ຫຶງຫວງບໍ່ນ້ອງຫຼ້າເນາະ ຜູ້ສາວງາມເດ້. ກະຄືແບບວ່ານ້ອງນີ້ບໍ່ເຄີຍສ້າງຄອບຄົວເນາະ. ແມ່ນ. ແລະຄົນທີ່ຊິເຂົ້າມາເພິ່ນເປັນພໍ່ຮ້າງພໍ່ໝ້າຍເດ້ນ້ອງຫຼ້າ? ອັນນີ້ນ້ອງບໍ່ຕິດ ຂໍແຕ່ວ່າເຂົາຊັບພອດນ້ອງ ແລ້ວກະຄອຍຊັບພອດກັນໄປກັນມາຈັ່ງຊີ້ກະໄດ້. ບໍ່ຕິເນາະ. ໂດຍ. ພໍ່ຮ້າງລູກໜຶ່ງ ລູກສອງ ລູກສາມ ບໍ່ຕິ ບໍ່ຕິດເລີຍ. ໂອ້ ເຂົາມີລູກ ນ້ອງກະພ້ອມຊິດູແລລູກເຂົາ ແລ້ວກະດູແລໂຕເຂົານຳ. ໂອ້ ຫາຍາກແຮງ ບໍ່ໜ້າເຊື່ອ. ຄືພ້ອມຢູ່ແລ້ວເນາະ. ໂດຍ. ໂດຍ. ແລະແບບວ່າຜູ້ຊາຍນີ້ນ້ອງຫຼ້າ ເພິ່ນກິນເຫຼົ້າກິນເບຍສູບຢານີ້ໄດ້ບໍ່ນີ້? ອັນນີ້ໄດ້ ແຕ່ເວລາກິນຄືກິນ ເວລາມາຄືມາ. ຄືແບບຕ້ອງມີຂີດຈຳກັດວ່າ ເຮົາຕ້ອງຮູ້ຂອບເຂດຕົວເອງວ່າມື້ໃດທີ່ວ່າເມຍເຮົາຄອງ ເຮົາຕ້ອງກັບບ້ານໄວຈັ່ງຊີ້. ມີເຫດຜົນເນາະ. ໂອ້ ໂດຍ. ກິນໄດ້ ແຕ່ກໍຄືຕ້ອງຮູ້ຈັກກັບເນາະ. ໂດຍ ບໍ່ແມ່ນໄປເບິດຄືນຊອດແຈ້ງ ບໍ່ໄດ້ເດ້ແນວນີ້ເນາະ. ອັນນີ້ເມຍລະແວງເລີຍ. ໂດຍ ຖືວ່ານ້ອງນີ້ໂອເຄເນາະ. ໂດຍ. ແລ້ວຜູ້ຊາຍແບບໃດທີ່ນ້ອງຮູ້ສຶກວ່າບໍ່ມັກອະດີ? ຄືແບບວ່າໄປຫຼິ້ນບໍ່ຮູ້ຈັກກັບ ຕິດໝູ່ ແລ້ວກະເອົາເວລາໃຫ້ໝູ່ຫຼາຍກວ່າ ບໍ່ໃສ່ໃຈເມຍ ບໍ່ໃສ່ໃຈຄອບຄົວ ປະມານນີ້. ແບບນີ້ຄືຮູ້ສຶກວ່າບໍ່ມັກເນາະ. ໂດຍ. ໂອ້ ແມ່ນຄວາມນ້ອງວ່າເນາະ ຖ້າເກີດວ່າເຮົາມີຄອບຄົວແລ້ວເພິ່ນໄປຫາໝູ່ຫາຄູ່ເບິດມື້ເບິດຄືນ ມັນກໍບໍ່ໄດ້ເນາະແບບນີ້. ໂດຍ. ແລະນ້ອງນີ້ແບບມັກຜູ້ບ່າວອາຊີບຫຍັງຊະນ້ອງລະ ເຮັດວຽກເຮັດງານນີ້? ເຮັດວຽກຫຍັງກໍໄດ້ ຂໍແຕ່ວ່າເບິ່ງຄອບຄົວ ດູແລຄອບຄົວໃຫ້ໄດ້. ໄດ້ເບິດເນາະ. ໂດຍ. ໂອ້ ຖ້າເພິ່ນສາມາດດູແລນ້ອງໄດ້ກໍຖືວ່າຜ່ານເນາະ. ໂດຍ. ໂອ້ ຄືເອື້ອຍຊິຖາມແບບນີ້ເນາະນ້ອງລະ ແຕ່ລະເດືອນນີ້ນ້ອງໃຊ້ຈ່າຍເບິດເທົ່າໃດ? ກະປະມານບໍ່ຫຼາຍເອື້ອຍ ໄດ້ເງິນເດືອນມາ ຄືແບບວ່າ ສົມມຸດວ່ານ້ອງໄດ້ລ້ານປາຍ. ໂດຍ. ນ້ອງກໍຊິໃຊ້ໃຫ້ມັນພໍເຮົາໄດ້ເກັບ. ໂອ້ ໃຊ້ບໍ່ຫຼາຍ. ລ້ານປາຍນີ້ຍັງມີເກັບຢູ່ບໍ່ນ້ອງລະ? ມີ. ແສດງວ່າເປັນຄົນປະຢັດແຮງ. ແມ່ນ. ເດືອນໜຶ່ງນີ້ເບິດບໍ່ ລ້ານສອງລ້ານນ້ອງລະ ໃຊ້? ບໍ່ຮອດພຸ້ນ. ບໍ່ຮອດບໍ່? ແມ່ນ. ໂອ້ ແບບນີ້ເພິ່ນຄືຊິດູແລນ້ອງໄດ້ຢູ່ດອກຊະ. ເງິນເດືອນນ້ອງເທົ່າໃດ? ເງິນເດືອນລ້ານຫ້າ. ເງິນເດືອນລ້ານຫ້າ. ແມ່ນ. ກິນຢູ່ນຳເພິ່ນບໍ່? ເພິ່ນລ້ຽງມື້ໜຶ່ງ. ອໍ ລ້ຽງມື້ໜຶ່ງ ເງິນເດືອນລ້ານຫ້າ. ນ້ອງເກັບເດືອນລະເທົ່າໃດ? ບາງເທື່ອກະເກັບເດືອນລະລ້ານ ບາງເທື່ອກະເກັບມື້ລະ ສົມມຸດວ່ານ້ອງໄດ້ຕິບ ນ້ອງກໍເກັບຈັ່ງຊີ້ຫັ້ນນະ. ໂອ້ ຕິບມື້ໜຶ່ງໄດ້ຫຼາຍບໍ່ນ້ອງລະ? ຖ້າລູກຄ້າຫຼາຍກະປະມານສີ່ຫ້າແສນຂຶ້ນໄປ. ໂອ້ ກໍຄືເອົາເງິນສ່ວນນີ້ມາເກັບແມ່ນບໍ່? ແມ່ນ. ໂອ້ ເງິນເດືອນກໍຍັງໄດ້ເກັບອີກ. ແມ່ນ. ສ່ວນໂຕນ້ອງເດືອນໜຶ່ງນີ້ໃຊ້ຮອດບໍ່ລ້ານໜຶ່ງ? ຖ້າບາງເດືອນທີ່ວ່ານ້ອງຢາກໄດ້ຂອງຫຍັງທີ່ວ່າ ຂອງທີ່ວ່ານ້ອງມັກອີ່ຫຼີ ນ້ອງກະຊິຮອດພຸ້ນປະມານນັ້ນ. ຂຶ້ນຢູ່ກັບເຮົາຊື້ເຄື່ອງເນາະ. ແມ່ນ. ໂອ້ ແສດງວ່າເປັນຄົນທີ່ວ່າບໍ່ຟຸມເຟືອຍ ເງິນເດືອນລ້ານຫ້າຍັງມີເກັບອີກ. ເກັ່ງແຮງນ້ອງລະ. ຄືນ້ອງເຮັດວຽກຢູ່ເຊໂນເນາະ. ແມ່ນ. ແລະນ້ອງຊິມີເວລາລົມຜູ້ບ່າວບໍ່ຊັ້ນນ້ອງ? ຄືເວລາເຂົ້າງານນ້ອງ 6 ໂມງ ເລີກ 12 ໂມງ ຍັງມີເວລາຢູ່. ໂອ້ 6 ໂມງແລງບໍ່? ແມ່ນ. 12 ໂມງກາງຄືນເນາະ. ແມ່ນ. ແລ້ວນ້ອງຕື່ນຈັກໂມງ? ນ້ອງຕື່ນປະມານ ບາງທີບາງມື້ກະຕື່ນ 5 ໂມງ ເພາະວ່າມັນສະດຸ້ງຕື່ນຂຶ້ນມາເອງ, ບາງທີກະຕື່ນບ່າຍໂມງປາຍ ປະມານນີ້. ແລ້ວແຕ່. ໂດຍ. ໂອ້ ຄືນ້ອງນີ້ຫາເງິນລ້ຽງຕົວເອງແມ່ນບໍ່? ແມ່ນ. ໂອ້ ແບບວ່າບໍ່ຢາກໃຫ້ພໍ່ແມ່ນີ້ມີພາລະເນາະ. ແມ່ນ. ເກັ່ງອີ່ຫຼີນ້ອງຫຼ້າເອີຍ. ແລະປັດຈຸບັນນີ້ນ້ອງອາໄສຢູ່ກັບໃຜນ້ອງຫຼ້າ? ນ້ອງຢູ່ກັບອ້າຍ. ຢູ່ກັບອ້າຍ. ພໍ່ແມ່ເດ? ພໍ່ແມ່ຢູ່ບ້ານ. ນ້ອງເປັນຄົນບ້ານໃດນ້ອງຫຼ້າ? ນ້ອງເປັນຄົນບ້ານເຫຼົ່າສຸລິຍະ. ໂອ້ ມາເຮັດວຽກຢູ່ພີ້ ເປັນແນວໃດ? ໄອບໍ່ສະບາຍແມ່ນບໍ່? ໂດຍ. ບໍ່ເປັນຫຍັງນ້ອງຫຼ້າ ເປັນເລື່ອງປົກກະຕິ. ແນວນີ້ແຫຼະທຸກຄົນເດ້ ເປັນຫວັດເປັນໄອເນາະ ອາກາດມັນບໍ່ຄົງທີ່ເດ້. ຄືນ້ອງນີ້ມາເຮັດວຽກຢູ່ເຊໂນເນາະ? ໂດຍ. ໂອ້ ປ້າ ແລ້ວແບບນ້ອງນີ້ເປັນລູກຄົນທີເທົ່າໃດ? ນ້ອງເປັນລູກຄົນກາງເລີຍ ຄົນຜູ້ໃຫຍ່ກວ່າເລີຍ ເພາະວ່ານ້ອງມີນ້ອງແຄ່ຄົນດຽວ. ໂອ້ ມີນ້ອງຄົນດຽວ. ໂດຍ. ຖ້າວ່າມີສາມີກໍໄປຢູ່ນຳໄດ້ເນາະ? ໄດ້. ໂອ້ ແລ້ວປັດຈຸບັນນີ້ພໍ່ແມ່ເພິ່ນມີອາຊີບຢູ່ບໍ່ຊະນ້ອງຫຼ້າ? ເພາະນ້ອງຢູ່ເຮືອນ ຄືແບບວ່າເຮືອນທາງນ້ອງປູກຢາງ ເຂົາເຈົ້າກໍຊິເບິ່ງຢາງ. ໂອ້ ອັນນີ້ຄືອາຊີບຫຼັກໆແມ່ນບໍ່? ແມ່ນ. ທັງເຖົ້າພໍ່ເຖົ້າແມ່ອາຍຸຈັກປີນ້ອງລະ? ແມ່ນ້ອງປະມານ 40 ປາຍ ບາງກະຍັງບໍ່ຮອດ ເພາະວ່ານ້ອງກໍຍັງບໍ່ຮູ້ລາຍລະອຽດ ເພາະວ່ານ້ອງບໍ່ຄ່ອຍຖາມປານໃດ. ໂດຍ ແສດງວ່າຍັງໜຸ່ມຢູ່. ແມ່ນ. ເອົາ ຖ້າມີລູກເຂີຍ 50-60 ແບບນີ້ເດ້ຊະ? ລຸ້ນດຽວກັນກັບແມ່ເຈົ້າ. ແມ່ຊິໂອເຄບໍ່? ຖ້າວ່າເພິ່ນຊັບພອດເຮົາ ແມ່ເຮົາອາດຊິເຂົ້າໃຈ. ແມ່ນຄວາມນ້ອງວ່າເນາະ ເພິ່ນເວົ້າວ່າລົມຜູ້ບ່າວລຸ້ນໃຫຍ່ ຫຼືລຸ້ນພໍ່ນີ້ ຊີວິດຊິສະບາຍ ເພິ່ນວ່າ. ແມ່ນ. ຄືແບບ ທາງພໍ່ແມ່ກໍຢູ່ດີມີແຮງຢູ່ລະວ່າ? ຢູ່ດີມີແຮງ. ແລ້ວປະມານຈັກເດືອນນ້ອງຈັ່ງຊິເມືອຢ້ຽມພໍ່ແມ່ນີ້ນ້ອງລະ? ຖ້ານ້ອງເຮັດວຽກ ເຂົາເຈົ້າໃຫ້ຢຸດສາມມື້ຕໍ່ເດືອນ ນ້ອງກໍຊິເມືອບ້ານ. ໂອ້ ເດືອນໜຶ່ງຢຸດສາມມື້ບໍ? ແມ່ນ. ໂອ້ ໂດຍ ເປັນແນວໃດນ້ອງຫຼ້າ ເຮັດວຽກເຮັດງານຮູ້ສຶກແນວໃດ? ກະມີຄວາມສຸກອີກຢ່າງ ເພາະວ່າເຮົາກະມີອາຊີບຕິດໂຕໄປຈັ່ງຊີ້ຫັ້ນນະ. ພູມໃຈໃນຕົວເອງເນາະ ທີ່ວ່າ ໂດຍ ບໍ່ເຮັດໃຫ້ພໍ່ແມ່ລຳບາກໃຈເນາະ. ແມ່ນ. ເຮົາກະໄດ້ຫາເງິນໃຫ້ເພິ່ນໃຊ້. ເງິນເດືອນລ້ານຫ້າກໍຍັງໄດ້ໃຫ້ແມ່ຢູ່ບໍ່ນ້ອງຫຼ້າ? ໄດ້. ໂອ້ ເກັ່ງອະດີ. ຢູ່ນຳເພິ່ນໄປ ເພິ່ນກໍຊິຕັບຂຶ້ນໃຫ້ອີກ. ຄືນ້ອງມາເຮັດຢູ່ນີ້ໄດ້ຈັກເດືອນຊະ? ຫາກໍເປີດຮ້ານໄດ້ສີ່ມື້ ຫາມື້ນີ້. ໂອ້ ໂດຍ ໂດຍ ກໍຖືວ່າຫາກໍເລີ່ມເຮັດງານເນາະ. ແມ່ນ. ໂອ້ ຄືເຮັດວຽກເຮັດງານກໍຮູ້ສຶກວ່າມີຄວາມສຸກດີເນາະ. ໂດຍ. ຢ້ານວ່າອຶດອັດ ຫຼືວ່າລຳບາກໃຈອີ່ຫຍັງ? ເລື່ອງນີ້ບໍ່ມີເລີຍ ເພາະວ່າເຮົາກະໄດ້ເວົ້າໄດ້ຄຸຍກັບລູກຄ້າຈັ່ງຊີ້ນະ. ລູກຄ້າເຂົ້າມາກິນອາຫານ ຫຼືວ່າມາຫັ້ນມານີ້ ຄືເພິ່ນຄືຊິມັກ ແລະ ຈີບນ້ອງ ມີບໍ່? ກະມີຖາມຢູ່ວ່າ ນ້ອງມີຄອບຄົວແລ້ວບໍ່? ນ້ອງກໍບອກວ່າຍັງ ແລະ ເພິ່ນກໍຖາມວ່າ ບໍ່ຢາກມີບໍ່? ນ້ອງກໍບອກວ່າ ນ້ອງກຳລັງສ້າງໂຕຫາເງິນເອງຢູ່. ສ່ວນໃຫຍ່ຜູ້ບ່າວລຸ້ນໃດນ້ອງຫຼ້າ? ແບບປະມານ 40 30 ຂຶ້ນໄປ. ແມ່ນ ເພາະວ່າເພິ່ນເຫັນນ້ອງເປັນຕາຮັກຕາແພງເດ້ ເພິ່ນກໍຕ້ອງມີຖາມ ແລະ ມີແຊວເນາະ. ແມ່ນ. ໂອ້ ເພິ່ນກໍບໍ່ໄດ້ຂໍທາງຕິດຕໍ່ບໍ່ນ້ອງຫຼ້າ? ບາງຄົນກໍຂໍ ແຕ່ນ້ອງກະບາງມີກະປະຕິເສດແດ່ໜ້ອຍໜຶ່ງ. ຄືປະຕິເສດ? ຄືແບບວ່າ ອີກຢ່າງເຂົາກໍມີຄອບຄົວຈັ່ງຊີ້ນະ ເຂົາກໍຍັງບໍ່ໄດ້ຢ່າຮ້າງກັນ ນ້ອງກໍເລີຍປະຕິເສດໄປ. ໂອ້ ອັນນີ້ມີເຫດຜົນເນາະນ້ອງຫຼ້າເນາະ. ແມ່ນ. ຄັນວ່າເພິ່ນເປັນພໍ່ຮ້າງພໍ່ໝ້າຍນີ້ ຖືວ່າໃຫ້ໂອກາດເພິ່ນຢູ່ເນາະ. ໃຫ້ໂອກາດໄດ້. ມີລູກມີເມຍຕິດນີ້ບໍ່ຜ່ານເດ້ເນາະ. ໂດຍ ທີ່ເມຍເຂົາມາຫາ ເນາະ. ໂດຍ ຄືຜູ້ບ່າວນີ້ກໍມີແຊວຢູ່ ແຕ່ວ່າຍັງບໍ່ທັນແບບເຖິງຂັ້ນວ່າຕົກລົງ ຫຼືວ່າຖືກໃຈເນາະ. ແມ່ນ. ກໍເລີຍວ່າ ມາເປີດໃຈຫາຄູ່ຊະເນາະ. ເພາະວ່າຈະໄດ້ມີຄົນ ຈັ່ງໃດມີຄົນມາດູແລ ມີຄົນມາຊັບພອດເນາະນ້ອງຫຼ້າ. ແມ່ນ. ຖ້າເກີດວ່າຄຸຍກັນເຂົ້າໃຈເນາະ. ແຕ່ໄປໄທໄປຫຍັງຍັງບໍ່ເຄີຍບໍ່? ໄປຢູ່ໄທ 4 ປີ ຫາກັບມາໄດ້ປີປາຍ. ໂອ້ ໄປຢູ່ໄທ 4 ປີ. ໄປເຮັດງານແຖວໃດນ້ອງຫຼ້າ? ເຮັດງານຢູ່ສີນະຄະລິນ. ງານຫຍັງນ້ອງເຮັດນະ? ກະເປັນ PR ຄືກັນ. ໂອ້ ເປັນ PR ຄືກັນ. ໂອ້ ມາຢູ່ບ້ານໄດ້ປີປາຍແມ່ນບໍ່? ໂດຍ. ບໍ່ຄິດຢາກໄປອີກບໍ່ນ້ອງຫຼ້າ? ໃຊ່ ກະຄິດຢາກໄປຢູ່ ແຕ່ບໍ່ມີຄົນເບິ່ງພໍ່ແມ່ທາງພີ້ ກະເລີຍບໍ່ໄປ. ກະຍັງຕັດສິນໃຈບໍ່ໄດ້. ໂດຍ ຖ້າມີຜູ້ບ່າວຢູ່ທາງນັ້ນເດສະ ບັດນີ້ເຮັດແນວໃດ? ຖ້າວ່າລົມກັນຖືກຄໍ ຫຼືວ່າປັບຄວາມເຂົ້າໃຈກັນໄດ້ ກະອາດຊິໄປຢູ່ນຳເຂົາກໍໄດ້. ມີລຸ້ນເດ້ນີ້ທຸກຄົນ. ໂອ້ ຖ້າວ່າແບບເພິ່ນເຮັດໃຫ້ເຮົາຮູ້ສຶກວ່າເພິ່ນນີ້ສາມາດເບິ່ງແຍງເຮົາໄດ້ເນາະ. ໂດຍ ໄປຢູ່ນຳເພິ່ນໄດ້ເນາະ. ໂດຍ. ໂດຍ ໄປຢູ່ໄທໄດ້ 4 ປີ. ຜູ້ບ່າວແຖວໄທນີ້ບໍ່ມັກເລີຍບໍ່ນ້ອງຫຼ້າ? ກະມີມັກຢູ່ ເຄີຍຖືກເຂົາຊັບພອດ ແຕ່ວ່າເຮົາມາບ້ານ ເຂົາກໍເລີຍແບບວ່າຊັບພອດຄົນອື່ນ ເຮົາກະຍອມແພ້ໄປ. ເຄີຍຢູ່ເນາະ ເຄີຍລົມຢູ່ເນາະ. ໂອ້ ບໍ່ແນ່ເນາະ ອະນາຄົດຕໍ່ໄປອາດຈະໄດ້ໄປກໍມີເນາະ. ໂດຍ. ຄືນ້ອງມີບັດອີ່ຫຍັງຮຽບຮ້ອຍແມ່ນບໍ່? ແມ່ນ. ໂອ້ ພ້ອມເດີນທາງເລີຍ ຖ້າວ່າມີຄົນຖືກໃຈເນາະ. ແມ່ນ. ເພິ່ນຍັງມາຫາເດ້ນ້ອງຫຼ້າ? ຖ້າຢາກມາຫາ ຖ້າເຮົາລົມກັນໄປດົນໆ ມາຫາໄດ້ ນ້ອງພ້ອມເປີດໃຈໃຫ້. ໂອ້ ມາຫາໄດ້ເນາະ ຊວນໄປທ່ຽວໄປຫຍັງກໍໄດ້ບໍ່? ໄດ້. ໂດຍ ໂອ້ ຖືວ່ານ້ອງນີ້ເວົ້າມາແຕ່ລະຢ່າງ ທຸກສິ່ງທຸກຢ່າງຄືມີເຫດຜົນເນາະ ໃນການທີ່ວ່າໂອ້ລົມກັນນີ້ກະບໍ່ສາມາດລະບຸເວລາໃຫ້ໄດ້ເນາະນ້ອງຫຼ້າ ຂຶ້ນຢູ່ກັບນ້ອງກັບເພິ່ນເນາະ. ໂອ້ລົມກັນ ມີຜູ້ສາວງາມແບບນີ້ ຈະວ່າເພິ່ນຊິຫວງບໍ່ຈັກເນາະ ມັກຢູ່ບໍ່ ຄົນຫຶງຫວງນີ້? ຖ້າວ່າຫຶງຫວງແບບມັນບໍ່ມີບັນຫາຫຍັງ ແຕ່ວ່າຄືແບບມາຫຶງຫວງເກີນຂອບເຂດ ອັນນີ້ກະບໍ່ໄຫວ. ຕ້ອງເບິ່ງເຫດຜົນກ່ອນແມ່ນບໍ່? ໂດຍ. ໂອ້ ແມ່ນຄວາມນ້ອງວ່າເນາະ ບາງທີເຮົາເຮັດວຽກເຮັດງານມາຫຶງຫວງມັນກໍບໍ່ໄດ້ເດ້ແນວນີ້ເນາະ. ໂດຍ. ໂດຍ. ສ່ວນໂຕນ້ອງນີ້ມັກຢູ່ບໍ່ຜູ້ຊາຍໃຈຮ້ອນ? ສ່ວນຫຼາຍກະບໍ່ຄ່ອຍມັກປານໃດ. ກາງໆຊະເນາະ. ໂອ້ ເພາະວ່ານ້ອງກະເປັນຄົນອາລົມຮ້ອນໜ້ອຍໜຶ່ງ. ຮ້ອນມາກະຢາກຮ້ອນກັບ. ເອົາເຢັນຊະ ຊະນ້ອງຫຼ້າ. ໂດຍ. ນ້ອງເປັນໄຟ ເພິ່ນເປັນນ້ຳ ມັນຊິໄດ້ໄປກັນໄດ້ເດ້ເນາະ. ໂດຍ. ໂດຍ ປ້າດ ມື້ນີ້ກໍຖືວ່າໄດ້ມາໂອ້ມາລົມກັບນ້ອງຝົນຄັ້ງແລກເນາະ ຄືແບບຫວັງວ່າຄົງຊິຖືກໃຈໜຸ່ມໆນີ້ບໍ່ໜ້ອຍກໍຫຼາຍ. ທາງຕິດຕໍ່ອີ່ຫຍັງມີຄົບເບິດແລ້ວບໍ່ນີ້? ຄົບແລ້ວ. ພ້ອມແຈກເລີຍ. ພ້ອມ. ປ້າດ ຜະດຶກ ກໍຖືວ່າໃນການໂອ້ລົມກັນນີ້ ຊ່ວງນ້ອງເລີກວຽກເນາະ ຄືຕອນເຮັດວຽກນີ້ຖືວ່າບໍ່ວ່າງແມ່ນບໍ່? ເຮັດວຽກກໍສາມາດລົມໄດ້ ເພາະວ່າຖ້າບໍ່ມີລູກຄ້ານ້ອງກໍຊິນັ່ງ. ໂອ້ ບໍ່ມີລູກຄ້ານີ້ນັ່ງຢູ່ແມ່ນບໍ່? ໂດຍ. ນ້ອງນີ້ເປັນຜູ້ຈົບຜູ້ງາມນ້ອງຫຼ້າ ຄົນທີ່ຊິເຂົ້າມາຫານ້ອງຕ້ອງຈຳກັດບໍ່ ອາຍຸ ແບບໜ້າຕາຂອງເພິ່ນນີ້ນະ? ໜ້າຕາບໍ່ຈຳກັດ ອາຍຸກໍບໍ່ຈຳກັດ. ສີຜິວຂອງເພິ່ນເດ? ອັນນີ້ກໍບໍ່ຈຳກັດ. ໂອ້ ມັກຄົນສູງຄົນຕ່ຳ? ສູງກວ່າເຮົາໜ້ອຍໜຶ່ງ. ສູງກວ່າໜ້ອຍໜຶ່ງເນາະ. ໂດຍ. ໂອ້ ໂອເຄເລີຍແມ່ນບໍ່? ໂດຍ. ໂດຍ ຂະໜາດວ່າບໍ່ແຕ່ງໜ້າກໍຍັງງາມເນາະ ງາມແບບທຳມະຊາດເພິ່ນວ່າ. ເຂີນບໍ່? ຂະໜາດບໍ່ແມ່ນຜູ້ບ່າວແຊວເດ້ນີ້. ໂດຍ ໂອເຄເນາະນ້ອງຫຼ້າເນາະ. ໂດຍ. ຖືວ່າມາໂອ້ມາລົມກັນເປັນຄັ້ງແລກເນາະ. ເອື້ອຍກໍຖາມອີ່ຫຍັງກໍໄດ້ຫຼາຍຢ່າງເນາະ ຖ້າເກີດວ່າຄຳຖາມໃດທີ່ວ່າເອື້ອຍຍັງບໍ່ທັນຖາມນີ້ ປ່ອຍໃຫ້ທາງໜຸ່ມໆເພິ່ນມາຖາມເອົາເອງເນາະ. ໂອເຄ. ໂດຍ ໄວ້ພົບພໍ້ກັນໃນຄລິບໜ້າເດີນ້ອງຫຼ້າເດີ. ໂດຍ. ໂດຍ ສະບາຍດີນ້ອງຫຼ້າ. ສະບາຍດີ.